ມື້ໃດທີ່ບໍ່ໄດ້ໄປໂຮງຮຽນນີ້ ອູ້ ມີຄວາມສຸກຂະໜາດ. ມື້ນີ້ກໍຄືຂ້ອຍຢາກກິນກ້ອຍໄກ່ ແລະກະແກງ, ດັ່ງນັ້ນເຄື່ອງທຸກຢ່າງຂ້ອຍກໍຄືກະກຽມໄວ້ໝົດເປັນທີ່ຮຽບຮ້ອຍແລ້ວ. ເຄື່ອງຜັກຫອມຂ້ອຍກໍຄືບໍ່ມີຄົບດອກ, ແຕ່ວ່າມີອີ່ຫຍັງກໍໃສ່ອັນນັ້ນ. ແຕ່ວ່າແກງໄກ່ຂອງຂ້ອຍໃນມື້ນີ້ກໍຄືມີມະຂາມປຽກນະຈ້າ. ເນື່ອງຈາກມື້ນີ້ຂ້ອຍບໍ່ໄດ້ໄປໂຮງຮຽນຫັ້ນນາ, ກໍເລີຍສາມາດນອນເດິກຕື່ນສາຍໄດ້. ທີ່ຂ້ອຍແຕ່ງກິນຢູ່ນີ້ກໍຄືເຂົ້າສວຍເດ້ນີ້, ບໍ່ແມ່ນເຂົ້າເຊົ້າແຕ່ຢ່າງໃດເລີຍ. ຮູ້ສຶກວ່າຕາຫັ້ນນອນບໍ່ອີ່ມ, ແຕ່ວ່າທ້ອງຫັ້ນຢາກກິນເຂົ້າແໝ. ດົນແລ້ວບໍ່ໄດ້ກິນມະຂາມປຽກນະ, ຢູ່ພີ້ກໍຄືຊອກກິນສົ້ມຍາກແຮງ. ກໍເລີຍຂໍຊີມເບິ່ງກ່ອນຊາວ່າມະຂາມຫັ້ນມັນສົ້ມແທ້ຫຼືບໍ່. ມະຂາມຫັ້ນສົ້ມຫຼືບໍ່ສົ້ມກໍເບິ່ງແຕ່ສີໜ້າຂ້ອຍຫັ້ນລະ, ກໍຄືສົ້ມເອົາແທ້ເອົາວ່າ, ສົມຊື່ວ່າມະຂາມປຽກແທ້ໂອ. ໃສ່ໄປສ່ຳນີ້ກໍຄືຊິບໍ່ສົ້ມແຮງລະບໍ່ເນາະ, ຂ້ອຍກໍບໍ່ຮູ້ກະປະລິມານປານໃດແໝ. ສ່ວນວ່າວິທີປຸງແກງຂອງຂ້ອຍນັ້ນກໍຄືໃສ່ແຕ່ຂະໜໍ່, ກໍຈະມີຂະໜໍ່ໝູ ແລ້ວກໍຂະໜໍ່ງົວຂອງເກົາຫຼີຫັ້ນນາ. ວ່າໄປແລ້ວນະທຸກຄົນ, ຂະໜໍ່ເກົາຫຼີກໍແຊບໃດ໋, ອາດຈະເປັນເພາະວ່າຂ້ອຍຢູ່ເອົາດົນລະຮູ້ລະມັນລືມກິນລະຫັ້ນນະ. ຕັດພາບມາຕອນນີ້ກໍຄືຂ້ອຍກຳລັງຈະຂົ້ວຊີ້ນໄກ່. ເຄື່ອງໃນໄກ່ທີ່ໃສ່ກໍຈະບໍ່ມີອີ່ຫຍັງຫຼາຍ, ຂ້ອຍມີແຕ່ໄຕໂຕໄກ່ຫັ້ນນະ. ເພາະວ່າຢູ່ພີ້ຄົນເກົາຫຼີເຂົາເຈົ້າຂາຍໄກ່ນະ, ເຂົາຈະບໍ່ໃຫ້ເຄື່ອງໃນມາແໝ. ຄືວ່າແຫຼະເນາະ, ມີເທົ່າໃດກໍໃສ່ເທົ່ານັ້ນແຫຼະ. ແຕ່ວ່າຂ້ອຍມີເຄື່ອງໃນໝູ, ກໍເລີຍຈະໃສ່ເຄື່ອງໃນໝູຫັ້ນລົງໄປນຳ, ກໍຈະມີແຕ່ປອດກັບຕັບ. ຂົ້ວໄປໃຫ້ທຸກຢ່າງມັນເອົາແຮມ, ແລ້ວຫຼັງຈາກນັ້ນຂ້ອຍກໍໃສ່ເຄື່ອງຫອມຫັ້ນລົງໄປ. ຜັກຫອມຫັ້ນຂ້ອຍຊອຍໃສ່ມຸນໆຫັ້ນນະ, ກໍຈະມີຂ່າ ແລ້ວກະຫົວຜັກບົ່ວ ແລ້ວກະກະທຽມ. ພໍແຕ່ຂົ້ວໄປບຶດໜຶ່ງກໍຄືກິ່ນຫອມງ່ອຍໆອອກມາແລ້ວ. ຕັ້ງແຕ່ມາຢູ່ເກົາຫຼີນະ ສູເຈົ້າເອີຍ, ສູດອາຫານຂອງຂ້ອຍກໍຄືເລີ່ມຜິດພຽນໄປແລ້ວ. ແນວໃດຊິແຊບຊິຫອມກໍໃສ່ລົງໄປໝົດຫັ້ນໂລດແຫຼະ. ຫຼັງຈາກທີ່ຂົ້ວຊີ້ນໄກ່ຫັ້ນສຸກເປັນທີ່ຮຽບຮ້ອຍແລ້ວ, ກໍຄືບໍ່ມີນ້ຳແໝ, ມັນແຂງ, ກໍເລີຍເອົານ້ຳແກງຫັ້ນໃສ່ລົງໄປໄດ້ໜ້ອຍໜຶ່ງ. ເບິ່ງແຕ່ສູດແກງໄກ່ທີ່ຂ້ອຍເຮັດນີ້ນະ, ຂ້ອຍໃສ່ຮອດເຫັດເຂັມພຸ້ນນະ. ເບິ່ງສູດອາຫານທີ່ຂ້ອຍເຮັດກໍຊິຄືແບບພຽນໆ, ບໍ່ຄືໝູ່ຄືຄູ່ເດ້ເນາະ, ແຕ່ບໍ່ຕ້ອງເປັນຫ່ວງເດີ, ເພາະວ່າຂ້ອຍກິນຄົນດຽວ. ດັ່ງນັ້ນຫ້າມທ້ວງຫ້າມວ່ານະຈ້າ. ເຫັນມີດຕັດນີ້ບໍ່? ເຫັນມີດຕັດນີ້ບໍ່? ຄັນຫາກວ່າເຫັນກໍຄືຂ້ອຍຊິເອົາມາຕັດຜັກຈ້າ. ເຫັນວ່າເປັນຈັ່ງຊີ້ກໍຄືຂ້ອຍມີສວນຜັກນ້ອຍໆຢູ່ເຮືອນໃດໆ ແລະ ສິ່ງທີ່ຂ້ອຍຕັດຢູ່ນີ້ກໍຄືຜັກຫອມລາບຈ້າ. ຜັກຫອມລາບໂຕນີ້ກໍຄືຈະເອົາໄປໃສ່ກ້ອຍໄກ່ຫັ້ນລະເນາະ. ຫູຍ ວ່າໄປງາມຢູ່ເດີ ຊິບອກໃຫ້. ໃບນ້ອງບັກໃຫຍ່ໆສ່ຳໂປ້ມືພຸ້ນແໝ. ຫຼັງຈາກທີ່ໄດ້ຜັກມາແລ້ວ ຂ້ອຍກໍມາລ້າງທຳຄວາມສະອາດ. ບາດນີ້ຂ້ອຍກໍຈະຕຽມມາປຸງລົດຊາດລະໃດ໋. ກ້ອຍໄກ່ທີ່ຂ້ອຍເຮັດ ຂ້ອຍກໍຈະໃສ່ໝາກເຜັດປົ່ນຫັ້ນລົງໄປ ແລ້ວກໍຈະມີຂະໜໍ່ ແລ້ວກໍນ້ຳປາ, ມີແຕ່ແນວເຄັມໆ ຖັດໃສ່ລົງໄປນີ້. ຫຼັງຈາກນັ້ນກໍຄົນໂຄເລໂຄເລໃຫ້ມັນເຂົ້າກັນ. ຄົນໃຫ້ມັນເຂົ້າກັນແລ້ວ ແລ້ວກໍຊີມເບິ່ງລົດຊາດ ກໍຄືເຮັດຕາມໃຈຜູ້ມັກຫັ້ນໂລດແຫຼະ. ສ່ວນອັນວ່າຂ້ອຍແທ້ບໍ່ຄ່ອຍມັກກິນເຄັມປານໃດ, ດັ່ງນັ້ນທີ່ຂ້ອຍປຸງມານີ້ກໍຄືລົດຊາດພໍດີແລ້ວ. ຫຼັງຈາກນັ້ນຂ້ອຍກໍຈະໃສ່ເຂົ້າຂົ້ວຫັ້ນລົງໄປ ແລ້ວກໍຄົນໂຄເລໂຄເລອີກເທື່ອໜຶ່ງ. ຫຼັງຈາກນັ້ນກໍມາຊີມລົດຊາດຫັ້ນອີກເທື່ອໜຶ່ງ. ຖ້າສົມມຸດວ່າຂ້ອຍໄປເປັນແມ່ຄ້າແບບຂາຍລາບຂາຍແກງอะເນາະ, ບໍ່ແມ່ນຊິເຮັດໃຫ້ຮ້ານຫັ້ນເຈັງຊ້ຳບໍ່ຈັກ. ເພາະວ່າຂ້ອຍຊີມລົດຊາດຫັ້ນນະ ກໍຄືກະວ່າໃຫ້ອີ່ມເລີຍນະຫັ້ນນະ. ແລ້ວບາດສຸດທ້າຍທ້າຍສຸດມາ ຂ້ອຍກໍຈະມາເດັດເອົາໃບຜັກຫອມລາບນີ້ໃສ່ລົງໄປ ແລ້ວກໍຄົນໂຄເລໂຄເລອີກເທື່ອໜຶ່ງ. ພໍແຕ່ເຮັດກ້ອຍນີ້ແລ້ວເປັນທີ່ຮຽບຮ້ອຍແລ້ວ, ແກງຂ້ອຍກໍຄືສຸກແລ້ວຄືກັນ. ບາດນີ້ເຮົາຈະມາຊີມເບິ່ງລົດຊາດກັນເບິ່ງເລີຍ. ສົ້ມ. ກິນເບິດໝໍ້ ຊິບໍ່ຂີ້ເຫ່ຍເລີຍຫວາ. ໂອ້ ແຊບ ແຊບໝົດທຸກຢ່າງ ເພາະວ່າຢາກກິນເຂົ້າແໝ. ສູດແກງຫັ້ນກະດັ່ງທີ່ຂ້ອຍວ່າໄປຫັ້ນລະ, ຂ້ອຍບໍ່ຮູ້ກະມະຂາມປຽກແໝ, ຂ້ອຍກໍຄືໃສ່ໄປຫຼາຍແດ່ຈັກໜ້ອຍໜຶ່ງຫັ້ນນາ. ແຕ່ກໍບໍ່ເປັນຫຍັງ, ໄວ້ຄັ້ງໜ້າແກ້ມືໃໝ່. ມາ ບາດນີ້ຂອງກິນຂອງຂ້ອຍກໍແລ້ວແລ້ວເປັນທີ່ຮຽບຮ້ອຍ, ກໍຈະມີກ້ອຍໄກ່ ແລ້ວກໍແກງໄກ່. ມາເດີທຸກຄົນ ກິນເຂົ້ານຳກັນ.